ສະບາຍດີເດີ ສະບາຍດີເດີ. ເອົາ ພົບກັບຊ່ອງເຮົາເນາະ ສາຍລົມຫວຽດນາມເນາະ. ມື້ນີ້ມີບອກໜຶ່ງເນາະ ມື້ນີ້ລະ ບອກນີ້ລະຈັດສົ່ງງານໃຫ້ລູກຄ້າທາງສະຫວັນນະເຂດໂຕນີ້. ເພິ່ນໂອນເງິນກ່ອນເນາະໂຕນີ້ເນາະ ລູກຄ້າຜູ້ນີ້ລອຍຫຼາຍ. ຊິມາແນະນຳເນາະໂຕນີ້ເນາະ ຂອງເພິ່ນມີຫຍັງແດ່ ປະກອບມີຫຍັງແດ່ ໄປເບິ່ງກັນ. ລຸ້ນແມ່ນລຸ້ນອັນນັ້ນເດີ FX M4 ເດີໂຕນີ້ ເປັນລຸ້ນນິຍົມໂຕນີ້ ຄົນໃຊ້ຫຼາຍເດີໂຕນີ້ ໃຊ້ດີຫຼາຍໂຕນີ້. ຊິປະກອບມີຫຍັງແດ່ຂອງເພິ່ນ ໄປເບິ່ງເນາະ. ຖັງແມ່ນຖັງອາລູເດີໂຕນີ້ ຖັງແມ່ນຖັງ 0.42 ເນາະໂຕນີ້ເນາະ ຖັງອາລູກົ້ນມົນໂຕນີ້ ກໍວ່າໃຫຍ່ໜ້ອຍໜຶ່ງເນາະ. ວາວແມ່ນວາວ Z1000 ເດີໂຕນີ້ ວາວປັບໃນໂຕນີ້. ສ່ວນຊຸດໂຫຼດແມ່ນຊຸດໂຫຼດ FX ງານຮາໂນ້ຍເດີໂຕນີ້ເດີ ໜ້າຈະປີ 2021 ໂຕນີ້ 300 ບາ ມັນຂຽນໃສ່ອັນນັ້ນ. ຊຸດກ້ອງເປັນກ້ອງດິສເນາະ ດິສຄັຟເວີຣີເນາະໂຕນີ້ເນາະ 3.12x42 ROC ໂຕນີ້ ປັບໄຟຍິງກາງຄືນໄດ້ເດີໂຕນີ້ ປັບໄຟໃນເລນໄດ້. ມັນຈະມີສີຂຽວ ສີແດງນະ ໂຕນີ້ເນາະ ປັບນີ້ເນາະ. ໂຕນີ້ທ້າຍພັບໄດ້ເດີ ໂຕນີ້ເດີ ພັບໄປເບິ່ງ ແໜ້ນນະ ພັບໄດ້ນະ. ໂຕນີ້ຈະມີປັບລໍຊໍນະ ປັບລໍຊໍຄ້ອນນະ ໃຫ້ແຂງອ່ອນຢູ່ໃນຕາມສະບາຍນະ. ຈະມີຕົວບິດຢູ່ນີ້. ເກັມຕິກເນາະ ໂຕນີ້ເນາະ ສີດຳລ້ວນ ງາມຫຼາຍໂຕນີ້ນະ. ດຽວເຮົາຈະທັບໄປເບິ່ງເນາະ ຖອດເກັບສຽງເດີ ວ່າສັ່ນສ່ຳໃດ. ເກັບສຽງມັນສາມາດໂນ້ມເຂົ້າໄດ້ເນາະ. ພັບແລ້ວຈະເປັນອັນນີ້ເດີ ໂຕນີ້. ສ່ວນລາຄາເນາະ ລາຄາຈະຕົກຢູ່ 6,700,000 ກີບເນາະ ໄດ້ພ້ອມສູບເດີໂຕນີ້ເດີ ພ້ອມສູບຫົວໃຫຍ່ນະໂຕນີ້ເນາະ 6,700,000 ກີບ ພ້ອມຂອງແຖມເດີ ຂອງແຖມມັນລູກກັບໜຶ່ງເນາະ ໂມ່ອະໄຫຼ່ຕ່າງໆເນາະ ອັນນີ້ໄປຕາມປືນຢູ່ແລ້ວໂຕນີ້ເນາະ. ເອົາໄດ້ເດີ ເບີເຮົາຈະເອົາຂຶ້ນໃນໜ້າຈໍເນາະ ທັກເບີວັອດແອັບ ຫຼືວ່າໂທກໍໄດ້ເດີ ໂຕເບີໂຕນີ້ເດີ. ສ່ວນການຊື້ຂາຍກໍໂອນກ່ອນຈັ່ງຝາກເນາະ ໂຕນີ້ບໍ່ມີປາຍທາງກໍລະນີເດີ. ຄືຂອງລູກຄ້ານີ້ ລູກຄ້າຜູ້ນີ້ລະໂອນກ່ອນແລ້ວນີ້ ທາງສະຫວັນນະເຂດ ໃຈເພິ່ນລອຍເນາະ ຜູ້ນີ້ເນາະ. ຂອບໃຈຫຼາຍເດີ ທີ່ຕິດຕາມ.